ພົບກັບແມ່ຮົມຟາມ ກ່ອນຈະໄດ້ຜັກແຫ້ວງາມໆແບບນີ້ເນາະ ເຮົາເອົາໃຈໃສ່ທຸກຂັ້ນຕອນການຜະລິດເລີຍເນາະ. ເຮົາເລືອກເມັດພັນດີເນາະ ແລ້ວກໍມາກ້າແກ່ນໂດຍໃສ່ພີດມອດເນາະ. ລ້ຽງຢູ່ໃສ່ກັບພີດມອດນີ້ປະມານເກືອບເດືອນໜຶ່ງເນາະ ກໍຈະຍ້າຍລົງມາກ່ອງໂຟມແບບນີ້. ຈະລ້ຽງໃສ່ກ່ອງໂຟມດ້ວຍປຸຍ AB ເນາະ ໃນປະລິມານທີ່ວ່າເຈືອຈາງເນາະ ປະມານອີກ 1 ເດືອນປາຍເນາະ 1 ເດືອນຫາ 1 ເດືອນປາຍເນາະ. ເຮົາກໍຈະມາສັງເກດວ່າເພິ່ນພ້ອມລົງປູກແລ້ວບໍ່ເນາະ. ອັນນີ້ມັນພ້ອມລົງປູກແລ້ວ ສຳລັບຕົ້ນຂະໜາດນີ້ ເຮົາຈະມາຄັດເລືອກເອົາຕົ້ນທີ່ແຂງແຮງສົມບູນເນາະ ເພື່ອນຳໄປລົງຖົງດິນ. ກ່ອນອື່ນໝົດເຮົາກໍນຳມາຕັດຮາກກ່ອນເນາະ ແລ້ວກໍຕັດໃບແກ່ອອກ. ເປັນຫຍັງຈັ່ງຕັດຮາກເນາະ? ຖ້າເຮົາບໍ່ຕັດຮາກນະ ເວລາເອົາລົງຖົງແລ້ວມັນຈະເນົ່າເນາະ. ຕັດຮາກແລ້ວມັນກໍຈະປົ່ງໃໝ່ເນາະ ປຶດດຽວເນາະ 2-3 ມື້ເພິ່ນກໍຈະປົ່ງໃໝ່ຮາກມັນ. ຈາກນັ້ນເຮົາກໍຈະມານຳລົງຖົງດິນເນາະ. ດິນທີ່ເຮົາໃຊ້ເນາະ ກໍຈະເປັນດິນບົ່ມເນາະ ສ່ວນປະສົມກໍຈະມີຂີ້ຊາຍ ຂີ້ແກບ ຂີ້ດິນ ແລ້ວກໍຂີ້ງົວຢ່າງລະໜຶ່ງສ່ວນເນາະ. ເຮົາກໍຈະປັກຜັກນີ້ລົງກາງຖົງເນາະ ແລ້ວກໍເປັນຫຍັງເຮົາຈັ່ງໃຊ້ຖົງນ້ອຍເນາະ? ເພາະວ່າສຳລັບລູກຄ້າເນາະ ກໍຄືສະດວກໃນການຂົນສົ່ງເນາະ. ຢ່າງໜຶ່ງການອະນຸບານຜັກໃນຖົງນ້ອຍນີ້ເນາະ ເຮົາກໍຈະເຫັນວ່າຮາກມັນອອກມາຈາກຖົງແລ້ວເນາະ ເຮົາກໍສາມາດໄປປູກຕໍ່ໃສ່ໂຖໃຫຍ່ໄດ້. ພັນໄດໂນເສົາແບບນີ້ເນາະ ມັນຄ່ອນຂ້າງຈະຍາວເນາະ ເຮົາຈະຖົມຂຶ້ນຮອດຂໍ້ໃບຫັ້ນເນາະ ຖົມຂຶ້ນຮອດຂໍ້ໃບເພື່ອໃຫ້ລຳຕົ້ນເພິ່ນອອກມາ ແລະໃຫ້ລຳຕົ້ນເພິ່ນຕຸ້ຍເນາະ ແລ້ວກະບໍ່ຍືດເນາະ. ຫຼາຍຄົນກໍສົງໄສວ່າການປູກໃນລະບົບໄຮໂດຣລະ ໃຫ້ຍ້າຍລົງມາດິນແບບນີ້ນະ ມັນຈະລອດບໍ່? ອັນນີ້ແມ່ສົມທົດລອງມາແລ້ວເນາະ ລອດເນາະ. ຫຼັງຈາກນັ້ນເນາະ ເຮົາກໍຈະໄປຫົດນ້ຳໃຫ້ມັນຊຸ່ມເນາະ ແລ້ວກໍໄວ້ໃນຮົ່ມປະມານ 3 ມື້ ແລ້ວກໍອອກແດດໄດ້ເນາະ. ແຕ່ທຳອິດເນາະ ເຮົາຕ້ອງໄດ້ບຳລຸງເພິ່ນໜ້ອຍໜຶ່ງເນາະ ເອົານ້ຳຂີ້ງົວຫົດເລື້ອຍໆເນາະ 3 ມື້ໃດຫົດເທື່ອໜຶ່ງເນາະ. ຜັກມັນຈະຂາດສານອາຫານ ແລ້ວຈະນ້ອຍລົງເນາະ ໃບມັນກໍຈະນ້ອຍ. ຫຼາຍທີ່ຮັບຊົມຄລິບວິດີໂອຂອງແມ່ຮົມຟາມ ຝາກກົດໄລກົດແຊແດ່ເດີ.